Hello everyone, welcome back to my channel ທອງແອແຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອແຊ YouTube. ສຳລັບວິດີໂອນີ້ ຂ້ອຍຈະພາໝູ່ເພື່ອນມາຮຽນຮູ້ກ່ຽວກັບການສ້າງ ຫຼື ຫຼັກການສ້າງປະໂຫຍກໂດຍໃຊ້ how ເຊິ່ງວິດີໂອນີ້ຈະໃຊ້ how ເປັນຄຳຖາມ, ເຊິ່ງຂ້ອຍຈະຍົກມາສີ່ໂຄງສ້າງ. ແທ້ຈິງຈະມີຫຼາຍໂຄງສ້າງທີ່ເຮົາຈະໃຊ້ ຫຼື ນຳໃຊ້ສ້າງເປັນປະໂຫຍກທີ່ຈະສ້າງເປັນຄຳຖາມ, ເຊິ່ງຈະແປວ່າແນວໃດ? ຈາກຟອມທີໜຶ່ງ how ບວກກັບ helping verb ຫຼື ກິລິຍາຊ່ວຍ ບວກກັບ subject ແລະ ບວກກັບ verb ບວກກັບ object ຫຼື ບວກກັບຕົວກຳນັ້ນເອງ, ເຊິ່ງຈະສ້າງເປັນປະໂຫຍກຈາກຟອມທີໜຶ່ງ. ໂອເຄ, ເຮົາມາເລີ່ມເຂົ້າຕົວຢ່າງທີໜຶ່ງ How do I live without you? ຂ້ອຍມີຊີວິດຢູ່ໂດຍບໍ່ມີເຈົ້າໄດ້ແນວໃດ? How do I live without you? ປະໂຫຍກທີສອງ How does she feel? How does she feel? ລາວຮູ້ສຶກແນວໃດ? ປະໂຫຍກທີສາມ How was she driving the car? How was she driving the car? ໂອເຄ, ເຮົາມາຕໍ່ຟອມທີສອງ. ຟອມທີສອງ how ບວກກັບ adjective ບວກກັບ helping verb ບວກກັບ subject. ແລະ ຟອມທີສອງນີ້ຂ້ອຍຈະເຮັດເປັນຕົວຢ່າງຄືກັນ. ເຮົາມາເບິ່ງປະໂຫຍກທີໜຶ່ງ For example, How old are you? ເຊິ່ງ old ນີ້ຈະເປັນ adjective ຈະມີ old ມີ big ມີ heavy ແລ້ວກະມີ new ແລະ ອື່ນໆເນາະ. How old are you? ເຈົ້າມີອາຍຸເທົ່າໃດ? ປະໂຫຍກທີສອງ How tall are you? ນີ້ຈະເປັນ how ບວກກັບ tall ເນາະ. Tall ນີ້ຈະເປັນ adjective. Are you ເຈົ້າສູງເທົ່າໃດ? How tall are you? ແລະ ເຮົາຈະເຂົ້າຟອມທີສາມ ເຊິ່ງຟອມທີສາມຈະເປັນ how ບວກກັບ adverb ແລະ ບວກກັບ helping verb ແລະ ບວກກັບຕົວກຳ. ໂອເຄ, ເຮົາມາເລີ່ມຕົວຢ່າງທີໜຶ່ງສຳລັບຟອມທີສາມ. How soon does the next show start? How soon does the next show start? ການສະແດງຖັດໄປເນາະ. ທີສອງ How well can you speak English? ເຈົ້າສາມາດເວົ້າພາສາອັງກິດດີສ່ຳໃດ? ຂໍ້ທີສາມ How often do you visit your aunt? How often do you visit your aunt? Next form ທີສີ່ how ບວກກັບ quality word ແລະ ບວກກັບຕົວກຳ. ໂອເຄ, ເຮົາມາເລີ່ມເຂົ້າປະໂຫຍກທີໜຶ່ງ. For example, one, how many does your shoe cost? How many does your shoe cost? Question two, how much do you weigh? How much do you weigh? Thanks for you watching my video. Okay, see you next video ເນາະ. ຖ້າ ຖ້າຢາກຮຽນ ຫຼື ມັກຮຽນຊ່ອງຂອງຂ້ອຍ ກໍຢ່າລືມກົດໄລ ກົດແຊ ກົດ Subscribe ຫຼື ກົດຕິດຕາມ ແລະ ຢ່າລືມກົດກະດິ່ງນຳ ເພື່ອໄດ້ຮັບການແຈ້ງເຕືອນວິດີໂອໃໝ່. ຂໍຂອບໃຈ.